ຢ່າບອກວ່າເທີຮັກຄົນອື່ນເລີຍ. ຢ່າບອກວ່າເທີເຫັນເຂົາດີມາກເທົ່າໃດ. ໄດ້ໂປດຢ່າມາຢ້ຳວ່າເທີມີໃຈ. ກົວມັນຈະຮ້ອງໄຫ້ອອກມາ. ເປັນຫຍັງມຶງຈຶ່ງມັກຮ້ອງແຕ່ເພງອັນນີ້ລະບັກອັນນີ້? ມຶງຖາມກູເຮັດຫຍັງ? ເຮີ ມຶງຢ່າຮ້ອງອີກເດີ ກູອາຍເຂົາ. ອາຍຫ່າມຶງຫຍັງ ມຶງຢູ່ໃນຄຸກບັກອັນນີ້. ເບິ່ງມັນຫົວຂວັນກູ ກວນຕີນຂະໜາດບັກຫ່ານີ້. ຂັນຕິເດີ ຂັນຕິມຶງ. ປ້າ ຫົວເຫຼື້ອມມາແຕ່ໄກ. ນັກໂທດກາມ ມັນເວົ້າໃຫ້ມຶງຕົວະນະບັກກາມ. 668 ໄດ້ຮັບການປະກັນໂຕອອກມາ. ປ້າ ໜ້າກາມຄືມຶງ 16 ປີເຕັມໆ ໂຕອອກເສຍນະ. ທີ່ກູຕິດຄະດີເປັນຊູ້ກັບເມຍຫົວໜ້ານີ້ ບັດນີ້ແຫຼະ ກູຊິໄດ້ອອກໄປນະ. ເບິ່ງຜິດໂຕນີ້ ທຳມະດາຕ້ອງແມ່ນ 688 ໂຕນີ້. ຂໍໂທດ ມາຜິດຫ້ອງ ນັ່ງທຳໃຈເລີຍມຶງນະ. ຫົວຂວັນກູຄັກອີກແລ້ວບັກຫ່ານີ້. ຂັນຕິເດີກູ ຂັນຕິ. ຄະດີເປັນຊູ້ກັບເມຍຫົວໜ້າ. ມ່ວນເນາະມຶງເນາະ ຫົວຂວັນກູນີ້ນະບັກຫ່າ. ກູເລີຍນຶກວ່າຄະດີຂ້າຄົນຕາຍຊະດອກ. ຫົວເຂົ້າໄປມຶງ ຈັ່ງໃດກູບໍ່ຂັນຕິແລ້ວ ກູຊິຂັນຕີນ ມຶງບໍ່ຕ້ອງອອກໄປໃສແລ້ວແຫຼະ. ມຶງຢູ່ນຳກູນີ້ແຫຼະ ຢູ່ຄຸກເປັນໝູ່ກູນີ້ແຫຼະ ບັກຫ່າມຶງເອີຍ. ມ່ວນເນາະມຶງເນາະ ກູບໍ່ຂັນຕິແລ້ວ ຂັນຕີນຊະນະມຶງນີ້ແຫຼະ. ຈັ່ງແມ່ນມຶງກວນຕີນກູຫຼາຍ ແດກຕີນເຂົ້າໄປມິດປານຫຍັງເນາະມຶງເນາະ. ອ້າປາກຄ້າງແຫຼະ ອອກຈາກບ້ານຊິບໍ? ເຮົາຈະມາຂໍນຳສະເໜີນັກຮ້ອງສາວສຸດເຊັກຊີເນາະ ແລ້ວກະແດນເຊີດາວຍົ້ວ. ນັກຮ້ອງເຮົານີ້ແມ່ນຖືວ່າ ເລດີ້ຍັງເອີ້ນວ່າປ້າເນາະ ອາລຸນານີ້ຍັງເອີ້ນວ່ານ້າສາວ. ວ້າວ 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 ແດງດວງເດືອນຍັງເກີນຄຳບັນຍາຍ ບໍ່ຮູ້ວ່າຊິເອີ້ນຈັ່ງໃດດີເລີຍ ຍອມກັບລາວອີ່ຫຼີເນາະ. ອັນນີ້ນັກຮ້ອງສາວນີ້ກະຄືວ່າງາມແບບບໍ່ມີບ່ອນຈຸຕິ ບໍ່ຮູ້ວ່າຈຸຕິມາໄດ້ຈັ່ງໃດ. ສ່ວນແດນເຊີເນາະ ຈະຄັນຫູນີ້ຍັງອາຍ ນີ້ເອີ້ນວ່າຫຼ້າຄັນຫູເນາະ. ໂອ້ ຈະຄັນແບບກະດັກກະດ້ອງ ໄດ້ລີລາອາລົມອີ່ຫຼີເວີຍ ບໍ່ຮູ້ວ່າຕາຍອຶດຕາຍຫິວຢາກເຕັ້ນມາແຕ່ໃສເນາະ ລີລາຕັ້ງໂພດຕັ້ງເຫຼືອເວີຍ. ເຮີ້ຍ ມຶງມາແຂ່ງກິນເຫຼົ້າຂາວກັບກູ. ຖ້າກູຊະນະ ກູເອົາແຟນມຶງ. ຖ້າມຶງຊະນະ ມຶງເອົາອີຢາຢ່າແຟນກູໄປ. ປ້າ ແມ່ນອີຢາຢ່າ ຫຼືວ່າອີເມົາຢາບ້ານີ້ນະ? ຂ້ອຍກໍວ່າຫັ້ນແຫຼະ ສົງໄສແມ່ນມັນເມົາຢາບ້າຫຼາຍກວ່າ. ອຸ້ຍ ມັນຍິ້ມບໍ່ນີ້ ຄືວ່າເປັນຕາຢ້ານແທ້ບັກອັນນີ້. ຖ້າແປັບໜຶ່ງເດີ ກັນປຶກສາກັບແຟນກັນກ່ອນວ່າຊິເອົາຈັ່ງເດີນະ. ຄັນກິນເບຍນີ້ກັນບໍ່ຢ້ານດອກ ແຕ່ວ່າກິນເຫຼົ້າຂາວນີ້ກັນຍອມແພ້ນຳບັກນັກເລງປີ້ງໝານີ້ນະ. ອ້າຍຮືນຊິຢ້ານອີ່ຫຍັງ? ຕອນໄປຮ້ານສະບາອ້າຍຄືວ່າແດກເອົາແດກເອົາ. ດຽວນ້ອງຈັດການເອງເບິ່ງດູ. ອັນນັ້ນວ່າຊິລ້ຽງກັນກໍກິນຫຼາຍໆໂອ. ມຶງຢ່າຍິ້ມໄດ້ບໍ່? ກູຄົນໜາວລຸກນະບັກອັນນີ້. ບັກເຫຼົ້າຂາວ. ອຸ້ຍ ເວົ້າຜິດ ອ້າຍຄຳປະສົງ. ມຶງເວົ້າດີໆໄດ໋ອີນີ້. ຖ້າອ້າຍຊະນະ ອ້າຍຕ້ອງພານ້ອງໄປລ້ຽງປີ້ງໝາໃດ໋. ບໍ່ຕ້ອງໄປຮ້ານເກົ່າ ໄດ້ໄປຮ້ານໃໝ່ແດ່ ເພາະວ່ານ້ອງນີ້ບໍ່ຢາກໄປນຳອ້າຍຮືນນະ. ຍາມໃດກໍບໍ່ໄປ ບໍ່ໄປ ຍາມໃດກໍວ່າຂ້າປະຈຳການ ຂ້າປະຈຳການ. ຈັກມັນຂ້າປະຈຳການຫຍັງເອົາແທ້ເອົາວ່າ. ໃຜຊິຢາກພາມຶງໄປ? ໄປຍາມໃດໝາສອງຈານກໍຫົວມຶງແດກ. ເຮີ້ຍ ແມ່ນອະເລີ. ກູປ່ຽນໃຈແລ້ວ ກູບໍ່ເອົາມັນດອກອີຫ່ານີ້. ແດກເກັ່ງເອົາແທ້ເອົາວ່າ ແດກເກັ່ງຊິບຫາຍ. ກູມາເອົາອີນ້ອງອີຢາຢ່າກູດີກວ່າ. ຢາຢ່າ ເຂົາຮັກເພິ່ນເດີ. ສະຍອງມັນກໍຍັງມັກລົງຊະເນາະບັກອັນນີ້. ກູງາມເລືອກໄດ້ເວີຍ. ອຸ້ຍ ງາມບໍ່ຫັ້ນ? ດົນແລ້ວເດເນາະ ກອງທັບສະມາຄົມຫື່ນກາມເຮົາບໍ່ໄດ້ໄປຖະຫຼົ່ມຕີກອງທັບຫອຍຢູ່ປ່າໄຜ່ນີ້. ແມ່ນອີ່ຫຍັງລະກອງທັບຫອຍຢູ່ປ່າໄຜ່ຫະ? ເອີ ມຶງນີ້ກໍບໍ່ຮູ້ຫຍັງເລີຍເນາະ. ກອງທັບຫອຍກໍຄືວ່າກອງທັບ ຫື ເດີ ຈັ່ງແມ່ນມຶງບໍ່ຮູ້ຫຍັງເລີຍເນາະ. ເຮົາບໍ່ໄດ້ໄປຮ້ອງເພງຢູ່ຮ້ານອິນແປງນຳກັນດົນແລ້ວເດເນາະ. ໂປ້ຍ ມຶງຮ້ອງໃຫ້ກູຟັງໄດ້ດູຈັກເພງ. ບໍ່ ກູຂີ້ຄ້ານຮ້ອງນະ. ປະໂຫຍກດຽວ ທ່ອນດຽວໜຶ່ງກໍໄດ້ນະ. ໄດ້ຊະນະ. ປາຂ້ອຍຍັງອີ່ມຮອດແລ້ວ ຈັ່ງແມ່ນກິນຮອດ. ພໍແລ້ວ ກູໃຫ້ມຶງຮ້ອງແຕ່ປະໂຫຍກດຽວ ມຶງຊິຮ້ອງຫຍັງເອົາແທ້ວະ. ເອີຍ ປາຄໍໃຫຍ່ ໂອ້ຍ ກູເຕັ້ນໜີເບິດ. ສຽງມຶງນີ້ສຸດຍອດເລີຍ ບໍດີ້ສະແລມຍັງອາຍ. ມຶງນີ້ຄືເພັດຢູ່ໃນຕົມ. ຮະ? ກູຄືເພັດ? ບໍ່ ຫົວມຶງຫັ້ນຄືຕົມ. ມື້ໜ້າສະມາຄົມຫື່ນກາມເຮົາຈະລວມໂຕກັນແລ້ວ ພາກັນບຸກຕີຊ່ອງກະລີຢູ່ດອນກອຍເລີຍ. ຊວນກູບຸກ ອັນອື່ນກະບໍ່ເນາະ ຊວນກູບຸກຕີ ດຽວທ້າຍເດືອນເງິນເດືອນອອກລະເຮົາເຈີກັນ. ກາມ ກູຖາມມຶງແທ້ໆ ມຶງຕິດຄຸກນີ້ຍ້ອນຫຍັງ? ມຶງຢາກຮູ້ແທ້ໆຫວາ? ຕອນກູເປັນຊູ້ກັບເມຍຫົວໜ້າຫັ້ນນະ ຫົວໜ້າກູຈັບໄດ້ ກູເລີຍຂີ່ລົດໜີຫົວໜ້າ. ມື້ນັ້ນກູກະເມົາແດ່ ກູເລີຍຂີ່ລົດໄວ ອອກມາແຕ່ຮ້ານສາມດາວສອງ ກູເລີຍໄປຕຳເອົາບັກຕຳຫຼວດເຕ້ຍຫັ້ນຕາຍ ກູກະເລີຍຕິດຄຸກມາທຸກມື້ນີ້ແຫຼະ. ເອົ້າ ມຶງຂີ່ລົດ ມຶງຄືບໍ່ເບິ່ງດີໆແດ່? ກູເບິ່ງດີແລ້ວ ມັນເຕ້ຍ ກູເບິ່ງບໍ່ເຫັນ ກະເລີຍຕຳເອົາມັນຕາຍຄາທີ່. ຕາຍອີ່ຕົນເນາະ. ກູຫວາ? ບໍ່ ມັນ.